ສະບາຍດີ, ມື້ນີ້ວັນທີ 17 ເດືອນ 7 2026 ຖືວ່າເກືອບ9 ອາທິດເນາະ ບໍ່ໄດ້ມາເວົ້າມາວ່າສູ່ຟັງ ເພາະວ່າຫຼາຍວຽກຫຼາຍງານແດ່. ມາມື້ນີ້ເນາະ ເລີ່ມແຕ່ສະໄໝພຸ້ນແຫຼະ ອາທິດທີ່ເລີ່ມຕົ້ນເດືອນ 6ແຫຼະມາເນາະ ກໍຖືວ່າຕອນນັ້ນ ທຳຂໍຮ້ອງອີຣານຢາກເຈລະຈາເນາະ ເລື່ອງອັນອ່າວຮອກມຸດຫັ້ນ ແຕ່ວ່າຂໍ້ສະເໜີທີ່ທາງອີຣານສະເໜີໄປເນາະ ໃຜກໍຊິຮູ້ແລ້ວວ່າມີເຈັດແປດຂໍ້ ຄືໃຫ້ອາເມລິການີ້ຕ້ອງຖອນກອງເຮືອອອກຈາກຮອກມຸດ ຖອນທະຫານອອກຈາກຕາເວັນອອກກາງ ຖືວ່າຍົກເລີກການຄວ່ຳບາດອີ່ຫຍັງຕ່າງໆນານາທຸກຢ່າງ, ສົ່ງເງິນທີ່ຖືກຍຶດເມື່ອກ່ອນນີ້ຄືນມາໃຫ້, ພ້ອມນັ້ນກໍໃຫ້ເອີຣົບກັບອາເມລິການີ້ຊົດໃຊ້ການບູລະນະສ້ອມແປງອີຣານຄືນໃໝ່ໃນມູນຄ່າ300,000 ລ້ານ ຊຶ່ງອາເມລິກາກໍຄິດວ່າຊິແກ່ເວລາເນາະ ແຕ່ອີຣານບອກວ່າຕ້ອງລົມກັນພາຍໃນ1 ເດືອນ ຖ້າວ່າໃນ1 ເດືອນນີ້ບໍ່ປະຕິບັດຕາມໂຕນີ້ ການເຈລະຈາຈະບໍ່ເກີດ. ຈາກນັ້ນມາອາເມລິກາກໍເລີ່ມແລ້ວ ສົ່ງຕົວແທນເຂົ້າໄປເຈລະຈາຈັ່ງຊັ້ນຈັ່ງຊີ້ ບຶດລະວ່າ ຊິຈັບຜູ້ແທນຂອງອັນອີຣານ ໂອ້ ຈັບເປັນ ບໍ່ເປັນຫຍັງ ພວກເຮົາຕາຍ ຕາຍເພື່ອຊາດ ບໍ່ໄດ້ຕາຍເພື່ອໃຜເນາະ. ມຶງຢາກເຮັດຫຍັງ ມຶງເຮັດໂລດ ແຕ່ທີ່ສຳຄັນກໍຄືອີຣານມີອາວຸດທຸກຢ່າງພຽບພ້ອມແລ້ວເນາະ ຖືວ່າຕົກຢູ່ໃນທ່າຮັບ ກໍຮັບໄດ້ແລ້ວ. ຊຶ່ງອາເມລິກາຖ້າບຸກກໍໄດ້ແຕ່ເວົ້າ ແຕ່ວ່າເຫົ່າຫອນຄືພວກເຫັບໝາແຫຼະເນາະ ບໍ່ແມ່ນອັນອື່ນດອກ ມີແຕ່ເຫົ່າກັບຫອນເທົ່ານັ້ນແຫຼະ ບໍ່ມີຫຍັງເກີດຈັກຢ່າງ. ບຶດລະວ່າໂຈມຕີນັ້ນ ບຶດລະວ່າໂຈມຕີນີ້ ເວົ້າເພື່ອໃຫ້ບັນດາຂ່າວຕ່າງໆ ມີຂ່າວອອກມາເພື່ອໃຫ້ພວກເຫັບໝາຟັງເນາະ ແລ້ວກໍເຊື່ອໄປແນວນັ້ນ ເພາະເຂົາບໍ່ໄດ້ຟັງອັນອື່ນ ເຂົາຟັງແຕ່ອັນດຽວເນາະ ພວກ CNN ພວກ BBC ພວກອີ່ຫຍັງຕ່າງໆຫັ້ນແຫຼະ ຟັງແຕ່ອັນນັ້ນ ອັນອື່ນເຂົາບໍ່ໄດ້ຟັງເນາະ. ອັນນີ້ແຫຼະເປັນຊະນວນເຫດໃຫ້ພວກເຫັບໝາຕາບໍ່ຮູ້ແຈ້ງເຫັນຈິງຈັກຢ່າງ. ປະເທດພັດທະນາມາແລ້ວ40-50 ປີ ມັນກໍວ່າຍັງເປັນດົງເປັນປ່າ ຍັງເປັນຂີ້ຕົມຂີ້ດິນຂີ້ຫຍັງ ແມ່ນເນາະ ແຕ່ລະປີສ້າງໄປມັນກໍມີໄພທຳມະຊາດ ທີ່ວ່າມະນຸດເຮົານີ້ບໍ່ສາມາດຕ້ານທານໄດ້ກັບໄພທຳມະຊາດເນາະ. ສະນັ້ນແລ້ວ ມາເບິ່ງເຫດການຢູ່ອີຣານຕ່າງໆນານາ ພາຍຫຼັງເຈລະຈາກັນບໍ່ໄດ້ ເພາະວ່າເຈລະຈາບໍ່ແມ່ນເຈຫຍັງເດ້ ເຈເພື່ອເຊັນ MOU ຊື່ໆເດ້ ຍັງບໍ່ເກີດແລ້ວ ແລ້ວຊິໄປເຊັນເວົ້າດ້ວຍການເປີດທາງໃຫ້ແຕ່ລະປະເທດຄ້າຂາຍ. ອີຣານບອກວ່າພາຍໃນ1 ເດືອນ ຖ້າວ່າບໍ່ມີຫຍັງເກີດຂຶ້ນ ອີຣານຍຶດໝົດ ຜູ້ໃດຊິໄປຕ້ອງຜ່ານ ພວກທີ່ບໍ່ແມ່ນພັນທະມິດເກັບ20% ຢາກໄປກໍໄປ ບໍ່ໄປແລ້ວກໍຢ່າຫົວມຶງເນາະ. ສ່ວນອາເມລິກາເກັບ100% ກູບໍ່ໃຫ້ຜ່ານຈັກດີ້ນີ້ ຜິດຫົວໃຜ? ມຶງສົ່ງມາໂລດ ກອງກຳລັງມຶງມີເທົ່າໃດ ອີຣານຖ້າຢູ່ຄູ່ມື້ ມຶງສົ່ງມາໂລດ ກູຖ້າຮັບມືຢູ່. ສະນັ້ນໄດ້ເດືອນໜຶ່ງຜ່ານໄປ ກໍຖືວ່າບໍ່ມີຫຍັງເກີດຂຶ້ນ ເພາະວ່າອາເມລິກາບໍ່ຍອມຮັບເງື່ອນໄຂຂອງອີຣານ. ແຕ່ຫົວທີມຶງບໍ່ເວົ້າເນາະວ່າມຶງບໍ່ຮັບ ມຶງຮັບ ແຕ່ໄປຂໍເຈລະຈາ ເຈລະຈາພັດຢາກໄດ້ແນວຕົວເອງ ທຸກຢ່າງແນວຕົວເອງມັກ. ສຸດທ້າຍມາອີຣານກໍວ່າ ບໍ່ເຈແລ້ວ ບໍ່ເຈ ຕີກໍຕີໂລດເນາະ. ສະນັ້ນຖານທັບອາເມລິກາທີ່ມີຢູ່ປະເທດໃດກໍຢ່າ ທຳລາຍຖິ້ມໝົດ ທຳລາຍບໍ່ແລ້ວເດ້. ດຽວນີ້ຍົນບໍ່ທຳລາຍກໍໄດ້ ອີຣານບອກ ທຳລາຍສາງນ້ຳມັນຂອງມັນ. ຍົນມັນບໍ່ມີນ້ຳມັນ ມັນກໍໄປບໍ່ໄດ້ ມັນບໍ່ໄດ້ແມ່ນຍົນໄຟຟ້າເນາະ ເປັນນັ້ນແຫຼະ. ສະນັ້ນມີເປັນພັນລຳກໍໄດ້ຈອດຢູ່ຫັ້ນແຫຼະ ເຮັດຫຍັງບໍ່ໄດ້. ຊິເອົານ້ຳມັນໃສມາໃຊ້ບາດນີ້ເນາະ? ບາດນີ້ອີຣານກັບຣັດເຊຍເຂົາຫຼິ້ນຫົວກັນ ໂດຍມີຈີນພ້ອມ ເຮັດໂລດ. ເປັນຫຍັງຈຶ່ງວ່າເຮັດໂລດ? ເພາະການເຈລະຈານີ້ມັນບໍ່ມີຫຍັງແລ້ວເນາະ. ສ່ວນທາງຣັດເຊຍນີ້ກະປ່ອຍໃຫ້ອຸກຣາຍນານີ້ບິນເຂົ້າໄປທຳລາຍໂລດ ຈຸດນ້ອຍໆເນາະ. ມັນກະທຽບໃສ່ບັນຫາເສດຖະກິດ ມັນກະທຽບບໍ່ໄດ້ດອກ. ເສດຖະກິດ100%ໄປທຳລາຍ0.1 ສົມມຸດວ່າເປີເຊັນ ມັນບໍ່ໄດ້ມີຫຍັງ. ແຕ່ວ່າເຫດການໂຕນີ້ ມັນເຮັດໃຫ້ຊາວໂລກບໍ່ສາມາດບັງຄັບຣັດເຊຍເຂົ້າໄປສູ່ໂຕະເຈລະຈາໄດ້ເນາະ. ອັນນີ້ຣັດເຊຍຮູ້ດີ ໃຫ້ມັນເຮັດໂລດ. ປ່ອຍເຂົ້າມາເປັນພັນລຳນີ້ ຣັດເຊຍທຳລາຍ500-600 ບໍ່ແມ່ນ50 ເຫຼືອນັ້ນເດ ກໍມັນໄປບໍ່ຖືກເປົ້າໝາຍທີ່ໃຫຍ່ໆຫັ້ນນະ ປ່ອຍມັນໄປ. ມັນຢາກທຳລາຍໃສມັນທຳລາຍ ສາງນ້ຳມັນ4-5,000 ໂຕນ ໃຫ້ມັນທຳລາຍໂລດ. ແລ້ວຣັດເຊຍກໍຂຶ້ນແຜນບາດນີ້ ພວກເຮົາຂາດນ້ຳມັນ ພວກເຮົາກໍຕ້ອງຊື້ນ້ຳມັນຄືກັນ ພວກເຮົາບໍ່ຂາຍໃຫ້ໃຜບາດນີ້. ເອົາລະໄດ໋ບາດນີ້ເນາະ ເລື່ອງນ້ຳມົກນ້ຳມັນນີ້ ຣັດເຊຍວ່າ ຂ້ອຍກໍຂາດນ້ຳມັນ ເພາະພວກເຈົ້າທຳລາຍສາງຂ້ອຍນະ. ແຕ່ຄວາມເປັນຈິງຣັດເຊຍບໍ່ອຶດດອກໃນເລື່ອງນ້ຳມັນ ແຕ່ວ່າເຮັດແນວໃດກໍເຮັດ. ເພື່ອໃຫ້ໂລກນີ້ເຫັນວ່າຣັດເຊຍນີ້ຂາດແຄນນ້ຳມັນແຫຼະ ຕ້ອງໄດ້ຊື້ເຂົ້າ ຕ້ອງໄດ້ນຳເຂົ້າ. ຄັນນຳເຂົ້າແລ້ວໃຜຊິຂາຍນ້ຳມັນໃຫ້ເຂົາບາດ? ບໍ່ມີ. ຄັນບໍ່ມີນີ້ ເອີຣົບຮຽກຮ້ອງບໍ່ໄດ້ ໂອ້ຍ ຂ້ອຍກໍບໍ່ມີຄືກັນ ຂ້ອຍບໍ່ຂາຍໃຫ້ເຈົ້າ ສູຢາກໄປຊື້ເອົາຢູ່ໃສກໍໄປໂລດ ພຸ້ນ ອາເມລິກາພຸ້ນ ບິນໄປເລີຍເນາະ. ບາດນີ້ສະພາບການມັນເປັນແນວນີ້ ອາເມລິກາກັບເອີຣົບມັນກໍແຕກກັນ. ເພາະເອີຣົບກໍບອກວ່າ ເອົ້າ ມຶງໄດ້ເຮັດຫັ້ນນະ ມຶງໄດ້ເອົາອາວຸດໃຫ້ເຊເລັນສະກີສົ່ງໄປ ໄປທຳລາຍຂອງຣັດເຊຍ. ຄັນທຳລາຍແລ້ວເປັນແນວໃດບາດນີ້? ຣັດເຊຍກໍຂາດແຄນ ຂາດແຄນເດ້. ຣັດເຊຍທີ່ຈິງບໍ່ຂາດແຄນ ແຕ່ເວົ້າເອົາເນາະ ເພາະທຳລາຍຂອງຂ້ອຍແລ້ວເດ້ ຂ້ອຍກໍຂາດແຄນແລ້ວ ຂ້ອຍບໍ່ຂາຍໃຫ້ພວກເຈົ້າແລ້ວ ບາດນີ້ຂ້ອຍຕ້ອງການເອງ. ແນ ອັນນີ້ຍຸດທະສາດເຂົາເອີ້ນຫຼອກຫຼໍ້ສັດຕູໃຫ້ຫຼົງເຊື່ອ. ສຸດທ້າຍມາເອີຣົບກໍຊິຕາຍ ອາເມລິກາກໍຊິຕາຍ. ຊິຮັກສາພັນທະມິດໄວ້ກໍຮັກສາບໍ່ໄດ້ ເພາະໂຕບໍ່ມີນ້ຳມັນໃຫ້ເຂົາ ບໍ່ມີກາສໃຫ້ເຂົາ. ແຕ່ຣັດເຊຍພັດຜະລິດອາວຸດໄວ້. ອຸກຣາຍນາທຳລາຍສາງນ້ຳມັນແລ້ວ ຣັດເຊຍກໍທຳລາຍຄືນບາດນີ້. ຊ້ຳບໍ່ພໍ ທຳລາຍແມ່ງໝົດເລີຍ ສິ່ງທີ່ໂຊວຽດສ້າງໃຫ້. ເພາະວ່າຄຳຂວັນຂອງເອີຣົບກັບອາເມລິກາບອກວ່າ ສິ່ງທີ່ໂຊວຽດສ້າງມາຕ້ອງທຳລາຍ, ຮູບປັ້ນບໍ ວັດທະນະທຳບໍ ອັນນັ້ນອັນນີ້ຕ້ອງທຳລາຍ ບໍ່ໃຫ້ມີ, ເປັນພາສາຣັດເຊຍກໍບໍ່ໃຫ້ມີ. ສະນັ້ນ ຣັດເຊຍກໍບອກວ່າ ຂ້ອຍພ້ອມທີ່ຈະຊ່ວຍເຈົ້າທຳລາຍ. ກໍຍິງໂລດແຫຼະບາດນີ້. ຈັກອິສກັນແດ ຈັກອີ່ຫຍັງອີ່ຫຍັງຕ່າງໆ ຖະຫຼົ່ມໄປເລີຍເນາະ. ບົມກໍບໍ່ເອົາແລ້ວ ບົມນ້ອຍນີ້ ເອົາບົມ 3000 4000 ຍັງບົມ 9000 ຍັງບໍ່ທັນໄດ້ໄປ. ອັນນີ້ເດ້ເນາະ ຣັດເຊຍຊິຢຸດບໍ່? ກໍບໍ່ຢຸດ. ເພາະວ່າຄັນຢຸດແລ້ວມັນໝົດ ສົງຄາມມັນໝົດ ແລ້ວກໍໄດ້ເຈລະຈາ ໄດ້ເວົ້າກັນ ຜູ້ໃດຊິເສຍຄ່າອັນສ້ອມແປງອັນນັ້ນນີ້ ສັດຕູມັນຍັງບໍ່ໝົດ ຮາກເຫງົ້າມັນຍັງຢູ່ ຕ້ອງຖອນກົກຖອນຮາກໃຫ້ສິ້ນຊາກ. ສະນັ້ນແກ່ຍາວສົງຄາມນີ້ 50 ປີ ຣັດເຊຍບອກວ່າບໍ່ເປັນຫຍັງເນາະ ໃຜຊິເຮັດນຳກໍເຮັດ ບໍ່ເຮັດແລ້ວກໍຢ່າຫົວມັນ. ບາດນັ້ນມັນບໍ່ຊ່ວຍເຮົາ ເຮົາກໍບໍ່ຕ້ອງຊ່ວຍຫົວມັນ ມັນຊິຕາຍຊິເປັນ ມັນຊິສູນເຊື້ອຊາດກໍຢ່າຫົວມັນ. ນີ້ ຍີ່ປຸ່ນຫຼຽວເຫັນປັບ ໂອ້ ບໍ່ໄດ້ນະນີ້ ເຫັນບໍ່? ຊິໄປຟັງແຕ່ຄວາມອາເມລິກາບໍ່ໄດ້. ສົ່ງຕົວແທນເຂົ້າມາເຈລະຈາ ມາປຶບ ປະທານາທິບໍດີປູຕິນກໍເອົາໝາຫັ້ນແຫຼະ ທີ່ມັນມອບໃຫ້ຫັ້ນແຫຼະ ເອົາມາ ສູກໍຄືໝາໂຕນີ້ນີ້ແຫຼະ ບໍ ຍາມຫິວກໍເຫົ່າ ບັດເອົາໃຫ້ກິນແລ້ວກໍງຽບ. ສູຊິເຮັດຄືໝານີ້ບໍ ຫຼືວ່າແນວໃດ? ຜູ້ແທນຂອງຍີ່ປຸ່ນກັນໄປກໍຍິງແຂ້ວແກແຊແກແຊຢູ່. ນີ້ ລະດັບໂລກເຂົາເຮັດກັນ ເພາະເຈົ້າຄວ່ຳບາດທຸກຢ່າງແຫຼະ ສຸດທ້າຍພັດແລ່ນຄັດລາດເຂົ້າມາ ມັນຊິຕາຍແລ້ວເດ້ ມັນເຮັດຫຍັງບໍ່ໄດ້ແລ້ວເດ້ເນາະ. ແຜ່ນດິນນ້ອຍໆໜຶ່ງ ຊັບພະຍາກອນທຳມະຊາດກໍໜ້ອຍດຽວ ຄົນພັດຕັ້ງວ່າເກືອບ 200 ລ້ານລະ ມີແຕ່ເຂົາຊິຕີກັນເທົ່ານັ້ນຕິເນາະ. ເອົາແລ້ວບາດນີ້ ເລີ່ມແລ້ວເດ້ບາດນີ້. ຣັດເຊຍກໍບອກ ມາດຕະການຄວ່ຳບາດສູຍັງມີຢູ່ຫັ້ນນະ ຊິມາເຮັດຫຍັງ? ມາຂ້ອຍກໍບໍ່ອັນນັ້ນ ມີແຕ່ວ່າຄັນມາເພື່ອມິດຕະພາບກໍ ເດ້ ໝາເຈົ້າມອບໃຫ້ຂ້ອຍນີ້ ຂ້ອຍກໍເອົາມາໃຫ້ເບິ່ງ. ສູເມື່ອກ່ອນກໍເຫົ່າ ມັນກໍຄືໝາໂຕນີ້ແຫຼະ ມັນເຫົ່າ. ດຽວນີ້ນີ້ມັນໄດ້ກິນແລ້ວ ສູກໍຢາກກິນ ສູກໍງຽບບໍ່ເຫົ່າບາດນີ້. ມັນເປັນແນວໃດລະບາດນີ້? ໂລກອັນນີ້ນີ້ນະ ຂາດຣັດເຊຍບໍ່ໄດ້. ເພາະຣັດເຊຍເຂົາມີຄວາມຮັກຊາດຢູ່ແລ້ວເນາະ ເຂົາບໍ່ຂາຍຊາດ. ຜູ້ໃດສໍ້ໂກງ ຜູ້ນັ້ນຄົນຂາຍຊາດ. ປະທານາທິບໍດີປູຕິນກໍບອກເລີຍ ຈັດການໂລດ ຊິຂັ້ນໃດກໍຢ່າ ເອົາອອກຈາກຕຳແໜ່ງ. ມື້ວານນີ້ກໍຫາກໍເອົາລັດຖະມົນຕີການຄ້າຫັ້ນອອກຈາກຕຳແໜ່ງ ກວດສອບມັນໝົດ ຍ້ອນຮັບສິນບົນ ກິນສິນບົນ ສໍ້ໂກງງົບປະມານ ເຫັນບໍ່? ເອົາອອກເລີຍ ສັ່ງຈັບເລີຍ. ມັນຊິຂັ້ນໃດກໍຢ່າມັນ ກົມການເມືອງກໍຢ່າມັນ ຄັນມັນມີຢູ່ໃນຫັ້ນ ຄືຈີນເຮັດຫັ້ນແຫຼະ. ເອົາ ປາບ ກົມການເມືອງກໍຫາກໍໄລ່ອອກຫວ່າງກີ້ນີ້ຜູ້ໜຶ່ງອີກ ຂໍ້ຫາສໍ້ໂກງ. ເທົ່ານັ້ນ ຈັບເຂົ້າຄຸກອີກ. ບໍ່ໄດ້ເວົ້າວ່າ ໄປກວດແລ້ວຍ້າຍຕັ່ງນັ່ງຈາກຕັ່ງໄມ້ໄປນັ່ງຕັ່ງນວມ ເຂົາບໍ່ເຮັດແນວນັ້ນ ເພາະວ່າເຂົາເອີ້ນອັນນັ້ນຄືຄົນຂາຍຊາດ. ຄຳວ່າສໍ້ໂກງຄືຂາຍຊາດ ເຂົາບອກ. ຄັນມັນບໍ່ຂາຍຊາດ ມັນສໍ້ໂກງບໍ່ໄດ້ເນາະ. ນີ້ເດ້ ສະນັ້ນເຂົາປາບ ດຽວນີ້ທັງຣັດເຊຍ ທັງຈີນ ທັງຫຍັງປາບ ເຂົາພ້ອມແລ້ວ. ການເຮັດສົງຄາມຄັ້ງນີ້ຄືການປາບພວກສໍ້ໂກງທັງຫຼາຍນີ້ນະ. ມັນມີຈັກຄົນ? ມັນໄປລວຍຢູ່ໃສ? ມັນມາແຕ່ໃສເງິນເມື່ອກ່ອນ? ອອກຈາກສັງຄົມນິຍົມແຕກປຶບ ທຸກຄົນມີແຕ່ສອງຝ່າມືນີ້ກັບເງິນເດືອນທີ່ມີໜ້ອຍໜຶ່ງ. ແຕ່ສຸດທ້າຍບໍ່ຮອດ 2-3 ປີ ພາກັນ ລ່ຳລວຍ ເປັນມະຫາເສດຖີ? ມັນເອົາເງິນມາແຕ່ໃສ? ກໍມັນໂກງ ມັນຈຶ່ງຄ່ອຍໄດ້. ຮ່ວມຫົວກັບບັນດານັກການເມືອງຫັ້ນ ຈາກໂຮງງານຫຼາຍພັນລ້ານ ເອົາມາຂາຍແຕ່ລ້ານໜຶ່ງ ແມ່ນບໍ່? ທະນາຄານຂອງລັດມີມູນຄ່າຈັກເທົ່າໃດພັນລ້ານ ເອົາມາຂາຍລ້ານໜຶ່ງ ສ່ຳກັບບອກວ່າ ເອົາໄປ ມຶງໄປເຮັດບໍລິຫານໄດ້ເທົ່າໃດປັນກູ ກູເຊັນໃຫ້ຕອນກູມີອຳນາດ. ໂອ້ ຈັບໝົດບາດນີ້ ເຂົາບໍ່ໄດ້ສົນ. ຈົ່ງໄວ້ເຮັດຫຍັງເຂົາວ່າ ອັນນັ້ນຄືພວກຂາຍຊາດທັງໝົດເນາະ. ດິນດອນຕອນຫຍ້າໃຜຄອງເກີນກົດໝາຍກຳນົດ ຖືວ່າຜິດກົດໝາຍ ໄລ່ອອກເລີຍ ຍຶດຄືນໝົດແຜ່ນດິນ. ມັນຊິມີ 1000 ເຮັກຕາ 2000 ເຮັກຕາ ຍຶດ. ເພາະວ່າໃນກົດໝາຍກຳນົດມີແຕ່ 1 ເຮັກຕາ ສຳລັບການຜະລິດຊື່ໆ ຕໍ່ຫົວຄົນ. ຖ້າມັນມີແຕ່ 2 ເຮັກຕາ ຖືວ່າມັນສໍ້ໂກງ ໄລ່ອອກຈາກຕຳແໜ່ງ ເຊືອກມັດພ້ອມ. ອັນນີ້ກົດໝາຍສັກສິດ ມັນກໍປາບໄດ້ ແລ້ວປະຊາຊົນກໍພໍໃຈ ສູ້ເພື່ອປະເທດຊາດ ສູ້ ເຂົາວ່າ ເລືອດຊິຕົກຢາງຊິອອກ ສູ້. ຄັນໃນເມື່ອພວກສໍ້ໂກງຢູ່ຫຼາຍໆຫັ້ນນະ ແລ້ວໃຜຊິໄປສູ້ລະບາດນີ້? ເຂົາວ່າ ເອີຍ ຊັບສິນກູບໍ່ໄດ້ມີ ກໍໃຫ້ມັນອອກໄປສູ້ເອງ ໃຫ້ມັນໄປຕາຍເອງ ເພາະດິນກໍມີແຕ່ຂອງມັນເດ້. ເປັນແນວນັ້ນ ເຫັນບໍ່? ສະນັ້ນ ສະໄໝເລນິນ ເຫັນບໍ່ ເປັນຫຍັງ ຫຼັງຈາກທີ່ປົດປ່ອຍປະເທດຊາດ ການປະຕິວັດເດືອນຕຸລາແລ້ວ ແລ້ວປະກາດເລີຍ ເລື່ອງທີ່ດິນ 100% ເປັນຂອງລັດເບິດ. ອະນຸຍາດໃຫ້ແຕ່ຊາວນາມີດິນທຳການຜະລິດ. ຫຼັງຈາກນັ້ນກໍທ້ອນໂຮມເຂົ້າ ທ້ອນໂຮມເຂົ້າໃຫ້ເປັນຂອງສະຫະກອນ. ຕ້ອງເຮັດວຽກທຸກຢ່າງໃນການດູແລເບິ່ງແຍງຂອງສະຫະກອນ. ອັນນີ້ມາຮອດສະໄໝສະຕາລິນຈຶ່ງເຮັດລະບົບອຸດສາຫະກຳແຫ່ງຊາດ. ເຫັນບໍ່ ເປັນຫຍັງຈຶ່ງວ່າທຶນນິຍົມມັນຢ້ານທີ່ສຸດ? ຍ້ອນວ່າຊອກຫານາຍທຶນທີ່ວ່າກຳຢູ່ໃນຫັ້ນມັນບໍ່ມີ ມີແຕ່ຂອງລັດ ເປັນລັດທີ່ເຂັ້ມແຂງອີກ ຈາກສູນ ພາຍໃນ 5 ປີ ແຜນການ 5 ປີແຕ່ລະເທື່ອ ຍົກອັນດັບຂຶ້ນມາຈົນວ່າຕິດກົ້ນອາເມລິກາເນາະ. ອຸດສາຫະກຳຫຍັງຂຶ້ນ ຂຶ້ນ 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 ອັນດັບ 5 ອັນດັບ 4 ອັນດັບ 3 ໄປແລ້ວບາດນີ້ ມັນກໍຢ້ານລະບາດນີ້. ບັດເຂົ້າໄປຫານາຍທຶນບໍ່ມີຈັກຄົນ ມະຫາເສດຖີບໍ່ມີຈັກຄົນ ມີແຕ່ຄົນທີ່ເຮັດວຽກເພື່ອສ່ວນລວມທັງໝົດ ກິນເງິນເດືອນຕາມໜ້າທີ່ຕຳແໜ່ງ. ຜູ້ໃດຮັບຕຳແໜ່ງສອງສາມບ່ອນກໍຖືວ່າໄດ້ເງິນສາມເທົ່າ ກໍເທົ່ານັ້ນ. ຄືຂ້າພະເຈົ້າເຄີຍເວົ້າມາ ອາຈານສອນຜູ້ຂ້ານີ້ນະ ເປັນທັງຫົວໜ້າຂະແໜງ ໄປເປັນທັງຫົວໜ້າອຳນວຍການເຂື່ອນ ໄປເປັນທັງສະພາທີ່ປຶກສາວິທະຍາສາດຂອງລັດ ກິນສາມຕຳແໜ່ງ ເຫັນບໍ່? ຜູ້ໃດເຮັດໄດ້ບາດນີ້? ກໍມີແຕ່ຄົນມີຄວາມຮູ້ເຮັດໄດ້ ບໍ່ແມ່ນວ່າໄປຮັບສາມຕຳແໜ່ງແລ້ວກິນເງິນເດືອນບ່ອນດຽວບໍ່ໄດ້. ເຂົາໃຫ້ເບິດສາມບ່ອນ ເປັນອຳນວຍການເທົ່າໃດ 350 ເປັນຫົວໜ້າຂະແໜງເປັນເທົ່າໃດ 350 ໄປເປັນຄະນະທີ່ປຶກສາອີກ ຢູ່ໃນຄະນະທີ່ປຶກສາສະພາວິທະຍາສາດຂອງລັດຫັ້ນກໍໄດ້ອີກ ມັນກໍເປັນພັນພຸ້ນບາດນີ້ ແມ່ນບໍ່? ຢູ່ໄດ້ບໍ່? ຢູ່ໄດ້. ເພາະຂະໜາດໄທເຮົານີ້ຮ້ອຍດຽວໜຶ່ງມັນກໍຍັງຢູ່ໄດ້ແຫຼະ ອັນນີ້ເຂົາໄດ້ເປັນພັນ ກໍຖືວ່າລື່ນເຮົາ 10 ເທື່ອ ອັນນັ້ນ. ສະນັ້ນຄົນເຂົາກໍຕັ້ງໃຈເຮັດວຽກ ຜູ້ໃດຕັ້ງໃຈເຮັດວຽກ ຜູ້ໃດທີ່ຂະຫຍັນຂັນແຂງໃນການເຮັດວຽກ ມີຄວາມສາມາດໃນການເຮັດວຽກ ເຂົ້າໄປຢູ່ຫຼາຍບ່ອນ. ໂອ້ ໂຕນີ້ເດີ ບໍ່ມີຜູ້ຮັບຜິດຊອບນີ້ ສະໝັກໄປ ວາງແຜນເຂົ້າໄປໃນການພັດທະນາ. ມັນກໍເລີຍເປັນອັນນັ້ນ ທຸກຄົນເຂົາກໍເລີຍແຂ່ງຂັນກັນເຮັດວຽກ ເພື່ອຫຍັງ? ເພື່ອຊອກຫາບ່ອນທີ່ມັນມີຕຳແໜ່ງວ່າງ ເພື່ອທີ່ໄດ້ເງິນຕື່ມ. ບໍ່ແມ່ນໂອທີເດ້ ເຂົາບໍ່ໄດ້ມີໂອທີເດ້ເນາະ. ຍັງວ່າໄປເບິ່ງເຂົາສອນແຕ່ 7 ໂມງເຊົ້າ ຈົນຮອດ 9 ໂມງແລງກາງຄືນພຸ້ນແຫຼະ. ອາຈານກໍນັ່ງຢູ່ຫ້ອງການຫັ້ນ ບໍ່ໄດ້ອອກໄປໃສ. ເພາະນັກຮຽນເຂົ້າມາສອນ ສອນ ສອນ ມີເງິນພາກນັ້ນພາກນີ້ ເຈົ້າສອນຈັກຊົ່ວໂມງ 8 ຊົ່ວໂມງແຕ່ລະມື້ ເຫຼືອນັ້ນເດ ໄດ້ເງິນເພີ່ມ ເຫັນບໍ່? ເຂົາກໍຕັ້ງໃຈເຮັດວຽກ ບໍ່ໄດ້ວ່າຊິໃຫ້ນັກຮຽນນີ້ໄປຈ້າງຮຽນເດ້ ເພາະຄັນນັກຮຽນຈ້າງຮຽນແລ້ວແມ່ນຫຍັງ? ມັນບໍ່ພັດທະນາປະເທດຊາດ. ເຂົາມີກະຊວງສຶກສາເພື່ອຫຍັງ? ກໍເພື່ອຈັດລະບົບການສຶກສາໃຫ້ແຕ່ລະກະຊວງທີ່ຕ້ອງການຄົນງານ ເພາະແຕ່ລະກະຊວງມີໜ່ວຍງານທີ່ຈັດສັນພະນັກງານ. ໂອ້ ປີນີ້ຈັກຄົນຊິອອກບຳນານ, ໂອ້ ປີນີ້ຈັກຄົນທີ່ຕ້ອງການຈາກກະຊວງສຶກສາ. ເຂົາເຮັດມີແຜນແຕ່ລະປີ ກະຊວງສຶກສາຈຶ່ງມາສັງລວມ ຊິສ້າງຂະແໜງໃດ ຂະແໜງໃດ ຂະແໜງໃດໃຫ້ເນາະ. ອັນນີ້ ບັດນີ້ພວກອະນາໄມຕົວເມືອງຄືກັນ ມັນບໍ່ແມ່ນວ່າບໍ່ມີຄວາມຮູ້ໃດ ຈົບຮອດປະລິນຍາພຸ້ນແຫຼະເນາະ. ເພາະອະນາໄມຕົວເມືອງນີ້ ມັນເວົ້າເລື່ອງຄວາມສະອາດຂອງຕົວເມືອງ ເວົ້າເລື່ອງການທ່ອງທ່ຽວ. ເຫັນບໍ່ ມົສກູ ເວົ້າແທ້ ປົດຖົງຕີນຍ່າງນຳຫົນທາງມັນກໍຍັງບໍ່ເປື້ອນ. ແຕ່ຍ້ອນຫຍັງ? ຄົນມີຄວາມຮູ້ໄປເຮັດວຽກ. ສະນັ້ນໜ່ວຍງານຂອງເຂົາ ເຂົາຈຶ່ງບໍ່ໄດ້ສົນໃຈວ່າຊິເຮັດວຽກຫຍັງ. ແຕ່ຄັນເຮົາບໍ່ໃຫ້ ເຂົາເອີ້ນວ່າກຽດສັກສີຂອງວຽກງານຫັ້ນນະ ລັງກຽດກັນ ໂອ້ຍ ເກັບຂີ້ເຫຍື້ອ ລັງກຽດກັນ. ພວກນີ້ແຫຼະໄດ້ເງິນຫຼາຍນະ ຢູ່ບ້ານເຂົານະ ຫຼາຍກວ່າລັດຖະມົນຕີພຸ້ນ. ຍ້ອນຫຍັງ? ມັນເປັນວຽກສະອາດ ວຽກທີ່ເຮັດໃຫ້ສະພາບແວດລ້ອມດີ ເຂົາໄດ້ເງິນຫຼາຍ. ລັດຖະມົນຕີເຮັດຫຍັງ? ນັ່ງຢູ່ຫ້ອງການຊື່ໆເນາະ ກິນເງິນເດືອນສູງຢູ່ແລ້ວ ສະນັ້ນກໍກິນເງິນຕົວນັ້ນ. ພວກກຳມະກອນໄປເຮັດວຽກຢູ່ຊີບີເຣຍ ໄດ້ເງິນເດືອນລື່ນລັດຖະມົນຕີເກືອບ 10 ເທົ່າ. ສະນັ້ນຄົນມັນກໍຢາກໄປເຮັດວຽກບ່ອນທີ່ມັນຍາກ ບ່ອນທີ່ບໍ່ມີການພັດທະນາ ບ່ອນທີ່ມັນຫຍຸ້ງຍາກສັບສົນ. ເຮັດແລ້ວລັດຖະບານກໍຍັງມີຂໍ້ກຳນົດໃຫ້ອີກ ເຮັດຢູ່ຫັ້ນບໍ່ໃຫ້ເກີນ 3 ປີ ແລ້ວໃຫ້ກັບຄືນມາ. ກໍຖືວ່າເຈົ້າກໍມີເງິນແລ້ວເດ້ເນາະ ຝາກໄວ້ຢູ່ທະນາຄານນັ້ນ ບໍ່ແມ່ນໜ້ອຍອີກເດ້. ເພາະລື່ນລັດຖະມົນຕີເຮັດວຽກ ໄດ້ເງິນລື່ນລັດຖະມົນຕີເປັນ 10 ເທົ່າ ບໍ່ໄດ້ໂກງໃຜ ມັນມີຢູ່ໃນຂໍ້ກຳນົດແຮງງານທັງໝົດ. ອັນນີ້ ສະນັ້ນເປັນຫຍັງຈຶ່ງຊາດຕາເວັນຕົກທັງຫຼາຍນີ້ ທີ່ມັນມີບັນດາຫົວນາຍທຶນທີ່ເຂົ້າມາເພື່ອກອບໂກຍຂອງປະຊາຊົນຫັ້ນນະ ມັນຈຶ່ງບໍ່ມັກໂຊວຽດ ຫາວິທີທຳລາຍ ຫາວິທີແຍກ. ເມື່ອເຂົາແຍກແລ້ວກໍຍັງບໍ່ແລ້ວ ພັດກັບມາຢາກທຳລາຍຣັດເຊຍຫັ້ນອີກ ເພາະວ່າຣັດເຊຍຍັງເຂັ້ມແຂງຢູ່ຄືເກົ່າ. ເຖິງຊິປ່ຽນທິດສະດີວ່າ ບໍ່ໄດ້ສ້າງສັງຄົມນິຍົມ ບໍ່ໄດ້ສ້າງ ແຕ່ໃນຄວາມເປັນຈິງກໍສ້າງສັງຄົມນິຍົມຫັ້ນແຫຼະ. ເພາະເຂົາເຮັດເພື່ອສ່ວນລວມ ເຮັດເພື່ອໝົດທຸກຄົນ. ຮຽນກໍຟຣີເນາະ ມີບໍ່ໂຮງຮຽນເອກະຊົນ? ມີ. ແຕ່ວ່າຜູ້ໃດຈົບເອກະຊົນມາຈ້າງກໍບໍ່ເຂົ້າເຮັດວຽກຢູ່ນຳລັດ ບໍ່ໃຫ້ເຂົ້າ. ຊິຈ້າງເຂົາກໍຍັງບໍ່ເອົາ ເພາະວ່າເຈົ້າຈົບໂຮງຮຽນ ມັນບໍ່ແມ່ນໂຮງຮຽນຂອງລັດ ບໍ່ແມ່ນທຶນຂອງລັດ ກໍບໍ່ເອົາ. ມັນບໍ່ຄືບາງປະເທດເດ້ເນາະ ພວກທີ່ດ້ອຍພັດທະນານີ້ ຈົບມາແຕ່ໃສກໍຢ່າ ຈັບແມ່ມັນເຂົ້າໄປຢູ່ໃນການຈັດຕັ້ງໝົດ. ໄປມັນກໍບໍ່ຮູ້ເຮັດຫຍັງ ແລ້ວມັນບໍ່ໄດ້ສົນໃຈເລື່ອງບ້ານເລື່ອງເມືອງນີ້ ໄປມັນກໍກິນໂລດແຫຼະ ຫາແຕ່ເປີເຊັນກິນຕາມທິດສະດີຂອງນາຍທຶນຫັ້ນ. ໂຄງການນີ້ກູເດີ 5 ເປີເຊັນ ໂຄງການນີ້ກູເດີ 10 ເປີເຊັນ ໄລ່ກັນກິນຢູ່ຫັ້ນແຫຼະ. ແຕ່ລະອັນທີ່ໃຫ້ສະພາອະນຸມັດ ກັບຄະນະກຳມະການລົງໄປກວດ ຈ້າງຄະນະກຳມະການຫັ້ນ ເພື່ອເຮັດແນວໃດໃຫ້ໂຄງການໂຕເອງໄດ້ຜ່ານ. ເປັນແນວນັ້ນ. ສະນັ້ນແຫຼະ ຊິລົງທຶນແນວໃດກໍຢ່າ ມັນບໍ່ພັດທະນາ ເພາະວ່າຄົນມັນບໍ່ພັດທະນາ. ສ້າງຄົນນີ້ມັນບໍ່ໄດ້ ສ້າງຄົນນີ້ໃຫ້ຮູ້ແຕ່ຢາກໄດ້ ຢາກກິນ ຢາກໃຫ້ຄອບຄົວໂຕເອງດີ ແຕ່ບໍ່ໄດ້ຄິດເພື່ອສ່ວນລວມ. ອັນນີ້ຫຼາຍປະເທດເຂົາຈຶ່ງມາເບິ່ງດຽວນີ້ ເລີ່ມຕື່ນ ເລີ່ມເຫັນ. ຄັນບໍ່ເຮັດຄືຈີນກັບຣັດເຊຍນີ້ບໍ່ຈະເລີນແທ້. ຈີນນີ້ເປັນຫຍັງຈະເລີນໄວ ກໍຍ້ອນວ່າເອົາສູດຂອງສະຕາລິນຫັ້ນມາເຮັດ. ປະທານາທິບໍດີ ສີຈິ້ນຜິງນີ້ເຄີຍເວົ້າວ່າ ຜູ້ທີ່ສ້າງປະຊາທິປະໄຕດີທີ່ສຸດກວ່າໝູ່ໃນໂລກ ຄືສະຕາລິນ. ບໍ່ມີໃຜໃນໂລກນີ້ສ້າງປະຊາທິປະໄຕໄດ້ຄືສະຕາລິນ. ນີ້ ຄັນນັກຮຽນທີ່ວ່າຮຽນດີໆ ເລື່ອງອັນການສຶກສາໂຕນີ້ນີ້ ຈະຮູ້. ແຕ່ຄັນໄປຟັງພວກທຶນນິຍົມເວົ້າ ສະຕາລິນນີ້ແມ່ນອຳມະຫິດທີ່ສຸດ. ຂ້າພະເຈົ້າສຶກສາເບິ່ງແລ້ວ ບໍ່ໄດ້ອຳມະຫິດ. ພຽງແຕ່ວ່າຜູ້ໃດບໍ່ຖືກກົດໝາຍກໍມັນເອົາ ມັນເຮັດບໍ່ຖືກກົດໝາຍນັ້ນກໍເອົາອອກ ຖືກຕ້ອງແລ້ວ. ມັນໂກງມັນກິນ ເອົາເຂົ້າຄຸກ ເອົາມັນໄປສຶກສາຢູ່ຊິເບຣີພຸ້ນກໍເອົາໄປ. ເພາະວ່າໂກງເທົ່າໃດ ໄລ່ໃສ່ເງິນເດືອນຫັ້ນ. ສົມມຸດເງິນເດືອນມັນ 200 ມັນໂກງໄປ 2 ລ້ານ ກໍເອົາມາຫານ ຫານໃຫ້ 200 ນະ ມັນຈັກເທົ່າ ໃຫ້ມັນໄປເຮັດວຽກໃຊ້ຄືນໂຕນັ້ນທີ່ມັນໂກງ ໄລ່ຕາມອັດຕາຂອງລັດນັ້ນແຫຼະ. ມື້ໃດມັນຊິໝົດລ້ານໜຶ່ງ ໃຊ້ຈົນໝົດຫັ້ນຈຶ່ງປ່ອຍ. ແລ້ວໃຫ້ເຮັດຄຳປະຕິຍານໄວ້ອີກຄັ້ງທີໜຶ່ງອັນນັ້ນ. ຖ້າມີຄັ້ງທີສອງໃຫ້ເຮັດແນວໃດ? ເຫັນບໍ່ ເຂົາເຮັດກັນ. ສະນັ້ນຜູ້ໃດທີ່ມັນໂກງໄປແລ້ວ ເຂົາເອົາຄືນໄດ້ສ່ຳໃດ ເຫຼືອເທົ່າໃດ ກໍຖືວ່າສານຕັດສິນຕາມນັ້ນແຫຼະ. ໃຫ້ມັນເຮັດວຽກຫັ້ນ ໃຊ້ແບບຟຣີໆ ມີແຕ່ລ້ຽງເຂົ້າມັນ ບໍ່ໃຫ້ມັນຕາຍເທົ່ານັ້ນ. ຖ້າມັນຍັງຝືນອີກ ໂຢ ຍິງຖິ້ມກໍຍິງແຫຼະເນາະ. ເຂົາເອົາໄປໃຫ້ເຈົ້າເຮັດໃຊ້ນະ ບໍ່ແມ່ນຊິເອົາໄປນັ່ງຄຸກຊື່ໆເດ້. ຖືວ່າຕ້ອງໄດ້ເຮັດວຽກ ເງິນວຽກຫັ້ນແຫຼະ ທີ່ເຈົ້າເຮັດຫັ້ນແຫຼະ ເອົາໄລ່ໃຊ້ໜີ້ທີ່ວ່າສານຕັດສິນອອກມາ. ຈັບໄປທັງໝົດເທົ່າໃດ? 2 ລ້ານກວ່າຄົນ. ຂ້າຖິ້ມມີແຕ່ 200,000 ອີກລ້ານສອງປ່ອຍກັບຄືນ. ເຫັນບໍ່? ເຂົາໄປປະພຶດປະຕິບັດຕົວດີແລ້ວ ເອົາກັບຄືນ. ບາງຄົນກໍໄດ້ເຂົ້າຄືນຢູ່ໃນການຈັດຕັ້ງຫັ້ນ ເພາະມັນເຮັດດີເດ້ເນາະ. ແຕ່ວ່າຍຸກຫຼັງໆມານີ້ບໍ່ຢາກມີແລ້ວ. ມັນສະບາຍເລີຍເດ້ ຜູ້ໃດກໍຢາກເລີ່ມຈັບພີ່ຈັບນ້ອງ ຈັບອີ່ຫຍັງເຂົ້າມາ ເປັນຫົວໜ້າເມືອງນັ້ນຫົວໜ້າເມືອງນີ້ ເລີ່ມຫຼິ້ນພັກຫຼິ້ນພວກລະເນາະ. ພັກດຽວຫຼາຍພວກເຂົາເອີ້ນ. ແມ່ນຢູ່ວ່າພັກຄອມມູນິດ ແຕ່ພັດມີຫຼາຍພວກ ຢູ່ລັດນີ້ກໍພວກໜຶ່ງ ຢູ່ລັດນັ້ນກໍພວກໜຶ່ງ ກາຍເປັນ 15 ພວກຕິບໍ ຫຼືວ່າເປັນຮ້ອຍເປັນພັນພວກພຸ້ນຕິບໍ ເຫັນບໍ່? ໃນທີ່ສຸດອາເມລິກາມັນຈຶ່ງຮູ້ວ່າ ໂອ້ ຄັນເຮັດແນວນີ້ ແຊກແຊງເຂົ້າໄປ ເອົາເງິນໃຫ້ໝໍນີ້ ສ້າງໃຫ້ໝໍນີ້ຂຶ້ນມາຢູ່ໃນລະດັບສູງ ຄືສ້າງກາຣະບາຊົບ. ເຂົາເຫັນແລ້ວ ແລ້ວເຂົາໄປຍັດຕື່ມອີກ. ນາຍເພິ່ນລືມເບິ່ງຊະ ວ່າຜູ້ໃດຢູ່ນຳມັນ. ນາງມາກາເຣັດ ແທັດເຈີ ແລະ ບັນດາສື່ຕ່າງໆຂອງຕາເວັນຕົກຢູ່ນຳມັນໝົດ. ເຫັນບໍ່? ໄປໃສກະຢ່າ ເຂົາພະຍາຍາມອອກຂ່າວ ພະຍາຍາມອອກຂ່າວ. ເຂົ້າມາກົມການເມືອງບໍ່ຮອດປີ ກາຍມາເປັນເລຂາທິການໃຫຍ່ສູນກາງພັກຄອມມູນິດ. ຢູ່ຕອນນັ້ນແຫຼະ ເຂົາເອີ້ນວ່າ ເຂົາທຳລາຍເຈົ້າແລ້ວ ເພາະເຂົາກຳໄດ້ສູງສຸດແລ້ວເດ້. ຜູ້ນີ້ເຊັນຫຍັງກໍເຊັນໄດ້ເດ້ ເຊັນແຍກກໍຍັງໄດ້ ທັງໆທີ່ກົດໝາຍເຂົາບໍ່ອະນຸຍາດ ບໍ່ໄດ້ມີເນາະ. ກ່ອນຊິແຕກຈາກສະຫະພາບໂຊວຽດຕ້ອງລົງມະຕິ ລົງມະຕິກໍເຮັດບາດນີ້ ປະຊາມະຕິ 90% ບາງລັດ ຄືອຸກຣາຍນານີ້ແຫຼະ ບໍ່ໄດ້ແມ່ນແຍກ 90% ລັດອື່ນໆທີ່ແຕກອອກຫັ້ນນະ ບໍ່ຫຼຸດ 80% ແຕ່ວ່າລັດທີ່ບໍ່ຢາກ ທີ່ຍັງຄົງຕົວຢູ່ຄູ່ມື້ນີ້ ຄືຣັດເຊຍນີ້ ໄດ້ແຕ່ 77% ໜ້ອຍກວ່າໝູ່ທີ່ສຸດ ທີ່ຢາກໃຫ້ຮັກສາສະຫະພາບ. ແຕ່ສຸດທ້າຍມາເປັນຫຍັງ? ຍ້ອນຜູ້ນຳຜູ້ດຽວມ້າງເນາະ ມ້າງລະບົບ ມ້າງແລ້ວເຮັດແນວໃດບາດນີ້? ກໍໃຫ້ມີແຕ່ສາມຄົນນັ້ນແຫຼະມາເຊັນກັນ. ໜັງສືຈາກອັນສະພາແຕ່ລະລັດຫັ້ນບໍ່ມີເລີຍ ວ່າໃຫ້ແຍກໂຕ ແຍກໂຕ ແຍກໂຕ ບໍ່ມີ. ອັນນີ້ ສະນັ້ນແຫຼະ ພວກນາຍທຶນມັນຈຶ່ງຄິດວ່າມັນຊິສາມາດມ້າງຣັດເຊຍໄດ້. ແຕ່ວ່າຣັດເຊຍແມ່ນໃຜຄຸ້ມຄອງຢູ່ ຈົນມາຮອດຍຸກສະໄໝປະທານາທິບໍດີປູຕິນ? ເພິ່ນກໍວາງແຜນ ບໍ່ແມ່ນແຕ່ເພິ່ນອີກ ເພາະວ່າຢູ່ໃນຫັ້ນຍັງມີທີ່ປຶກສາຂອງພັກຄອມມູນິດ ເປັນນາຍພົນນາຍພັນຫຍັງຕ່າງໆ ທີ່ວ່າມີຄວາມຮູ້ຄວາມສາມາດສູງຫັ້ນແຫຼະ ທີ່ເປັນສະພາບໍລິຫານປະເທດ. ຄວາມເຫັນຂອງນັ້ນແຫຼະ ໃຫ້ເຮັດແນວໃດ ປະຕິບັດແນວໃດ. ບັດນີ້ຜູ້ທີ່ກຳອຳນາດຕ່າງໆຢູ່ໃນຣັດເຊຍສ່ວນຫຼາຍກໍແມ່ນພັກຄອມມູນິດໝົດ. ແຕ່ວ່າເພື່ອບໍ່ໃຫ້ນາຍທຶນມັນຕ້ອງຕາຫຼາຍ ສ້າງຫຼາຍພັກຂຶ້ນ ເຮັດຂຶ້ນມາໂລດ ແຕ່ທິດທາງດຽວກັນ. ຜູ້ໃດກໍບໍ່ ພັກໃດກໍຄືກັນ ຢາກໃຫ້ປະເທດຊາດນີ້ມີຄວາມສີວິໄລ ມີຄວາມປອດໄພ ມີຄວາມໝັ້ນຄົງ. ບາດນີ້ອາເມລິກາມັນກໍໄປຕັ້ງພັກຂອງມັນຂຶ້ນເປັນ 10 20 ພັກພຸ້ນ ເອົາເງິນສະໜັບສະໜູນ. ຣັດເຊຍຮູ້ບໍ່? ຮູ້. ເພາະພວກນີ້ບໍ່ເຮັດຫຍັງ ພວກນີ້ນະ ກິນເງິນທາງນອກເດ້ ມານັ່ງຂັດນັ່ງຂວາງຢູ່ຫັ້ນແຫຼະ. ອັນໃດເຂົາເຮັດດີແລ້ວມັນກໍມາຕຳໜິມ້າງ ເພື່ອໃຫ້ການຈັດຕັ້ງນັ້ນມ້າງ. ແຕ່ວ່າປະທານາທິບໍດີປູຕິນຮູ້ດີ ກໍເລີຍສັ່ງກຳຈັດ. ບາດນີ້ເລີ່ມກຳຈັດ ພັກໃດທີ່ມັນກວດເຫັນແຕ່ເງິນມາແຕ່ອາເມລິກາກໍແມ່ນຈັບມັນໂລດ. ທາງນັ້ນມັນກໍຮ້ອງໂວຍວາຍແລ້ວ ສຳນັກຂ່າວມັນນີ້ເນາະ ເຮັດກັບຄູ່ແຂ່ງ. ມັນບໍ່ແມ່ນຄູ່ແຂ່ງ ປະຊາຊົນມັນບໍ່ໄດ້ເອົາອັນນັ້ນ ມັນເອົາເງິນມາຢາຍເອົາຊື່ໆເນາະ. ຄັນໃຫ້ປະຊາຊົນເລືອກແທ້ໆບໍ່ໄດ້ດອກ ແຕ່ມັນເອົາເງິນມາຢາຍ ຢາຍແລ້ວຄົນກໍໄປນຳຊື່ໆ ໄປນຳເງິນ. ສຸດທ້າຍມາບັນດາພັກໂຕນັ້ນຫັ້ນ ພາກັນໂຕນໜີໝົດ ມາຮອດຊຸມື້ນີ້ ຢູ່ໃສ? ຢູ່ອາເມລິກາ ຢູ່ອັງກິດ ຢູ່ເຢຍລະມັນ ຢູ່ໃສກໍມີ. ແລ້ວບັນດາຫົວໜ້າພັກບໍ່ຢູ່ຫັ້ນບາດນີ້ ເຫັນບໍ່? ເຫັນໄດ້ຊັດເຈນເລີຍບາດນີ້ ພັກຕ່າງໆທີ່ວ່າມາຈາກອາເມລິກາ ມາຈາກຕາເວັນຕົກ ໃນເມື່ອຣັດເຊຍກັບອັນຊາດຕາເວັນຕົກນີ້ ເກີດມີອັນການປະທະກັນແນວນີ້ ມັນຊິຢູ່ໄດ້? ມັນກໍຢູ່ບໍ່ໄດ້. ປະເທດທີສອງຄືໃຜ? ຄືເບລາຣຸສ. ເມື່ອກ່ອນນີ້ພັກທີ່ມາຈາກຝ່າຍຕາເວັນຕົກຫຼາຍພັກ ຜູ້ໃດກະໂຫມກະໜ່ຳໃສ່ລູກາເຊັນໂກບໍ່ດີ ລູກາເຊັນໂກບໍ່ດີ ແຕ່ມາມື້ນີ້ຊາວເບລາຣຸສເຫັນແລ້ວ ເບິດເອີຣົບນີ້ນະ ຄວາມຈະເລີນບໍ່ມີໃຜທໍ່ເບລາຣຸສ. ດຽວນີ້ນະ ຢູ່ເວເນຊູເອລາ ດິນໄຫວຫວ່າງໜຶ່ງນີ້ ເຮືອນບັນດາທີ່ພວກຊາດຕາເວັນຕົກທັງຫຼາຍ ວິສະວະກອນຊາດຕາເວັນຕົກທັງຫຼາຍໄປສ້າງໃຫ້ຫັ້ນນະ ພັງເບິດ. ເຮືອນທີ່ເບລາຣຸສໄປສ້າງໃຫ້ປີ 2012 ຮອຍແຫ້ງກໍຍັງບໍ່ມີ. ແຕ່ວ່າເຮືອນທີ່ວິສະວະກອນຂອງອາເມລິກາ, ວິສະວະກອນເກົາຫຼີໃຕ້, ວິສະວະກອນຝຣັ່ງ, ວິສະວະກອນຫຍັງໄປສ້າງຫັ້ນ ຫຼາຍພັນຫຼັງລົງໝົດ. ເຂົາຍັງໄປຕື່ນ. ອ້າວ ບັດຂອງອັນເບລາຣຸສນີ້ ວິສະວະກອນເບລາຣຸສໄປສ້າງໃຫ້ນີ້ ແມ້ແຕ່ຮອຍແຫ້ງຮອຍໜຶ່ງຍັງບໍ່ມີ. ອັນນີ້ແຫຼະ ເຫັນບໍ່ ລະບົບການສຶກສາມັນຕ່າງກັນ. ເບລາຣຸສແມ່ນໃຜ? ກໍແມ່ນອະດີດສະຫະພາບໂຊວຽດ. ການສຶກສາກໍແມ່ນຂອງແບບສະຫະພາບໂຊວຽດ. ເຕັກນິກວິທະຍາສາດໃນການກໍ່ສ້າງກໍແມ່ນເອົາຂອງສະຫະພາບໂຊວຽດໄປສອນກັນ ມາຮອດເທົ່າຄູ່ມື້ນີ້. ສະນັ້ນ ເບລາຣຸສກໍປາບ ບາດນີ້ບັນດາພັກອັນຂອງຕາເວັນຕົກທັງຫຼາຍໜີເບິດ. ດຽວນີ້ບໍ່ມີຕົວໃດເຮົາເລີຍ ງຽບເບິດເລີຍ ວ່າລູກາເຊັນໂກບໍ່ດີ ອັນນັ້ນບໍ່ດີ. ສຸດທ້າຍໄດ້ມາຂໍຮ້ອງ ບໍ່ມີໃຜມາຂໍຮ້ອງໄດ້ ກໍເອົານັກຂ່າວໄປຂໍຮ້ອງ ວ່າເປັນຫຍັງຈຶ່ງບໍ່ໃຫ້ມີຝ່າຍຄ້ານຈັ່ງຊັ້ນຊີ້. ລາວກໍຕອບວ່າ ບໍ່ແມ່ນຂ້ອຍບໍ່ໃຫ້ມີ ແຕ່ວ່າຝ່າຍຄ້ານສ່ວນຫຼາຍມັນແມ່ນຂອງອາເມລິກາ ແມ່ນຂອງອັງກິດ ແມ່ນຂອງຝຣັ່ງ ແມ່ນຂອງເຢຍລະມັນ ມັນຢູ່ບໍ່ໄດ້. ເພາະວ່າຝຣັ່ງ ອັງກິດ ອາເມລິກາຕ່າງໆ ບໍ່ມີເງິນໃຫ້ມັນແດກແລ້ວ ມັນກໍໜີ ມັນກໍຍຸບພັກ ແລ້ວກໍໂຕນໜີ. ເຫັນບໍ່? ອັນນີ້ ແຕ່ຣັດເຊຍ ຊິເວົ້າວ່າຣັດເຊຍບໍ່ມີປະຊາທິປະໄຕກໍບໍ່ໄດ້. ໂອ້ຍ ຂ້ອຍຍັງມີພັກບັກຫຼາຍໆພັກນີ້ ເຄື່ອນໄຫວຢູ່ໃນສະພາ ເຄື່ອນໄຫວຢູ່ໃນລັດຖະບານ. ເປັນແນວໃດລະບາດນີ້? ເວົ້າບໍ່ໄດ້ບາດນີ້. ແຕ່ຄວາມໝາຍຄືຂອງເຂົາ ມີພັກຂອງເຂົາດີກວ່າມີພວກເນາະ. ຄັນພວກນີ້ມັນຊີ້ເອົາເລີຍ. ບໍ່ແມ່ນຄົນພວກຂ້ອຍ ຂ້ອຍກໍບໍ່ເອົາ. ແຕ່ວ່າພັກນີ້ພັດປະຊາມະຕິກັນເດ້ເນາະ ຍັງດີໜ້ອຍໜຶ່ງ ດີກວ່າພວກ. ສະນັ້ນ ເມື່ອກ່ອນພັກຄອມມູນິດໂຊວຽດມັນມີພັກດຽວ ແຕ່ວ່າຫຼາຍພວກ ມັນກໍເລີຍຖືກແຊກຊຶມງ່າຍເນາະ. ອີກຢ່າງກໍເລື່ອງສື່ມວນຊົນເນາະ ລາວເຮົາກໍປະຊຸມແລ້ວເລື່ອງສື່ມວນຊົນນີ້ ບໍ່ເຂັ້ມແຂງ ບໍ່ທັນການ. ເຂົາເວົ້າໃຫ້ເຈົ້າ ເຈົ້າ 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 ໂຕເພິ່ນຍັງມິດເສີຍ ຊິເຮັດຫຍັງກໍໄປຜ່ານ ອັນນີ້ກໍຕ້ອງໃຫ້ກວດ ຜູ້ນີ້ກວດແລ້ວ ອັນນີ້ບໍ່ໄດ້ເດີ ເອົາອອກ ອັນນັ້ນນະ ກວດຈົນວ່າເປັນ 10 ສາຍງານພຸ້ນ ຊົ່ວຊິໄດ້ ເດືອນໜຶ່ງຈຶ່ງໄດ້ແກ້ເຂົາ. ຕອນນັ້ນປະຊາຊົນຜູ້ຟັງຫັ້ນນະ ເຂົາລະຊຶມຊັບເບິດແລ້ວ ອັນພວກນັ້ນເວົ້າ ໄປເບິ່ງຕົວຈິງມັນກໍຄື ບາດນີ້ ເຫັນໄດ໋ ແລ້ວບໍ່ໃຫ້ເຂົາເຊື່ອເຮັດແນວໃດ? ເພາະຕົວເອງແກ້ບໍ່ທັນເດ້. ບໍ່ຕ່າງຫຍັງກັບນ້ຳປ່າໄຫຼຫຼາກລົງມານີ້ແຫຼະ ເຈົ້າບໍ່ຫ້າງໄວ້ ບໍ່ເຮັດໄວ້ ບໍ່ກະກຽມໄວ້ ມັນກໍບໍ່ທັນ ພັງ. ສ້າງປີກາຍປີນີ້ພັງ ປີໜ້າໄປສ້າງໃໝ່ ສ້າງໃໝ່ມາກໍພັງເນາະ. ກໍຍ້ອນມັນບໍ່ມີອັນກະກຽມກັນໄວ້. ສຸດທ້າຍມາແລ້ວ ບ່ອນດຽວຫັ້ນສ້າງເປັນ 10 ເທື່ອກໍຍັງພັງຢູ່ຫັ້ນ ວ່າແນວໃດ? ເຮັດໃໝ່ໆ ຕີຄ້ອມຕີເສັ້ນ ຍັງບໍ່ໄດ້ຮອດ 6 ເດືອນ ມອບຮັບກັນ ຝົນຕົກມາ ພັງເບິດ. ອັນນີ້ ສະນັ້ນມັນຕ້ອງມີກຳນົດມາດຕະຖານໄວ້ຄັກແນ່ວ່າ ເຈົ້າຕ້ອງເຮັດແນວນີ້ ແນວນີ້ ແນວນີ້ ເຂດນີ້ ເສຍຫຼາຍກ່ອນ ດີກວ່າໄປເສຍນຳຫຼັງຫຼາຍເທື່ອ. ອັນນີ້ເດ້ເນາະ. ສະນັ້ນດຽວນີ້ເວົ້າເລື່ອງການສູ້ຮົບຄູ່ມື້ນີ້ ຣັດເຊຍອ່ານອອກເບິດແລ້ວ ເກມຂອງອາເມລິກາ ອ່ານອອກເບິດແລ້ວ. ມີແຕ່ບອກວ່າ ຢາກເຈລະຈາ ເຈບໍ່ໄດ້ ເພາະເຈົ້າຍັງທຳລາຍຂ້ອຍຢູ່. ຄັນຣັດເຊຍຊິປິດບໍ່ໃຫ້ມັນເຂົ້າມາທຳລາຍກໍບໍ່ໄດ້ອີກ. ເຂົາບອກເຈລະຈາ ມັນກໍຊິໄດ້ເຈ. ອັນນີ້ເຈົ້າພັດເຂົ້າມາທຳລາຍຂ້ອຍຢູ່. ເອົາຍົນນ້ອຍໆແລ່ນມາຕຳໃສ່ຖັງນ້ຳມັນ ຕຳໃສ່ປ້ຳນ້ຳມັນ ກໍຖືວ່າເຈົ້າເປັນກໍ່ການຮ້າຍບາດນີ້ ບໍ່ແມ່ນເຂດທະຫານ ເຫັນບໍ່? ສະນັ້ນຂ້ອຍຕ້ອງໄດ້ປາບບາດນີ້ ກໍ່ການຮ້າຍ ຂ້ອຍຕ້ອງໄດ້ປາບ. ມາແຕ່ໃສບາດນີ້? ມາແຕ່ອຸກຣາຍນາ. ບັດມາເບິ່ງລູກຈະຫຼວດຍິງເຂົ້າມາ ມັນຂອງໃຜ? ຂອງເຢຍລະມັນ ມັນຂອງຝຣັ່ງ ມັນຂອງອາເມລິກາ. ສະນັ້ນປະທານາທິບໍດີປູຕິນກໍເຕືອນ ມື້ໃດຂ້ອຍປາບແລ້ວນີ້ຍັງເຫັນມາອີກ ຂ້ອຍຈະທຳລາຍໂຮງງານທີ່ຜະລິດມັນຫັ້ນ. ມີບໍ່ອາວຸດທຳລາຍ? ມີ. ຊຶ່ງໃນໂລກນີ້ຍັງບໍ່ມີປະເທດໃດຮັບໄດ້ ແລະກໍເຮັດໄດ້. ປະທານາທິບໍດີປູຕິນບອກຊັດເຈນແລ້ວ. ເຊີນໃຫ້ອາເມລິກາເຮັດອີກ 50 ປີກໍຍັງເຮັດບໍ່ໄດ້. ແມ້ແຕ່ຄູ່ມື້ນີ້ຊິເຮັດຫ້າໝັກນີ້ນະ ລູກຈະຫຼວດມັນຍັງເຮັດບໍ່ໄດ້. ຄວາມມັນຢາກເຮັດໃຫ້ໂລກເຊື່ອນີ້ ມັນເອົາຂຶ້ນໄປປ່ອຍຢູ່ເທິງພຸ້ນ ມັນບໍ່ໄດ້ຍິງຈາກພື້ນ. ຂະໜາດປ່ອຍຢູ່ເທິງພຸ້ນນະ ຈູດມັນຍັງບໍ່ແຕກ ມັນລະເບີດ. ແລ້ວມັນຊິເອົາຫຍັງມາຍິງ? ອ້າງແຕ່ B52 ຫັ້ນ. ໂອ້ຍ ດຽວນີ້ B52 ລາວກໍບໍ່ຢ້ານແລ້ວ ມີແລ້ວລູກຈະຫຼວດພໍໄດ້ຍິງອັນ B52. ຈະມີແຕ່ພວກເຮັດໝານແລ້ວຍັງດີໃຈກັບ B52. ບິນຄືເຕົ່ານີ້ເນາະ. ອັນນີ້ເດ້ ສະນັ້ນແຫຼະ ຄຳວ່າເປັນຫຍັງຣັດເຊຍຖືກທຳລາຍ ທຳລາຍ ທຳລາຍຫຼາຍຈຸດ ກໍເອີ້ນວ່າມັນຍັງມີອັນຜູ້ຊ່ວຍເຫຼືອ ແລ້ວກໍໄປທຳລາຍແມ່ນຫຍັງ? ທຳລາຍຈຸດທີ່ເປັນພົນລະເຮືອນ. ສະນັ້ນຣັດເຊຍກໍເລີ່ມຕອບໂຕ້ບາດນີ້ ເຂດພົນລະເຮືອນບໍ່ກ່ຽວ ແຕ່ວ່າຖານທະຫານທີ່ໄປຕັ້ງຢູ່ເຂດພົນລະເຮືອນ ຂ້ອຍທຳລາຍແນ່ນອນ. ແຕ່ກີ້ຂ້ອຍບໍ່ທຳລາຍຍ້ອນຫຍັງ? ຍ້ອນພົນລະເຮືອນຢູ່ອາໄສຢູ່ຫັ້ນຫຼາຍ. ແຕ່ມາມື້ນີ້ບໍ່ກ່ຽວແລ້ວ ເຈົ້າເຮັດຂ້ອຍໄດ້ ຂ້ອຍກໍເຮັດເຈົ້າຄືກັນ. ສູນບັນຊາອັນຍົນບໍ່ມີຄົນຂັບນີ້ກໍສົ່ງເຂົ້າໄປເຂດອັນໂນວາຣັດເຊຍນີ້ ໄປທຳລາຍສາງນ້ຳມັນບໍ ທຳລາຍທໍ່ນ້ຳມັນບໍ ອີ່ຫຍັງຕ່າງໆ. ມັນບໍ່ແມ່ນຂອງລັດ ຂອງເອກະຊົນ ເພາະມັນຢູ່ຫັ້ນມັນບໍ່ມີລະບົບປ້ອງກັນ ບໍ່ມີຫຍັງເດ້ ໄປກໍທຳລາຍ ໄປຍິງເຂົ້າຕຶກຢູ່ອາໄສຂອງປະຊາຊົນ ກໍແນ່ນອນທຳລາຍໄດ້. ອັນນີ້ ແລ້ວດຽວນີ້ໜ່ວຍງານຄວາມໝັ້ນຄົງຂອງຣັດເຊຍກໍຈັບບັນດາພວກທີ່ເຄື່ອນໄຫວຢູ່ໃນຣັດເຊຍຫັ້ນ ທີ່ສົ່ງຂໍ້ມູນຕ່າງໆວ່າມີອັນນັ້ນມີອັນນີ້ຢູ່ຈຸດນີ້ ມັນບໍ່ມີບ່ອນອັນປ້ອງກັນ ກໍແນ່ນອນ ບ່ອນພົນລະເຮືອນຢູ່ກໍບໍ່ໄດ້ປ້ອງກັນ. ແຕ່ວ່າເປັນເຂດຖານທະຫານ ເຂດຫຍັງຕ່າງໆ ເຂົ້າໄປບໍ່ໄດ້ ສົ່ງໄປຮອດ 400-500 ລຳມັນກໍໄປບໍ່ໄດ້ ຖືກທຳລາຍ. ສະນັ້ນຣັດເຊຍກໍບອກວ່າ ນັບແຕ່ມື້ນີ້ເປັນຕົ້ນໄປ ກູກໍຊິທຳລາຍມັນຄືກັນ. ມັນມາທຳລາຍໝໍ້ແປງຢູ່ຣັດເຊຍ ຣັດເຊຍກໍເຮັດເລີຍສະຖານີໄຟຟ້າ ເອົາທຸກສະຖານີບາດນີ້ເນາະ ຍິງເລີຍ ມື້ລະ 100 200 ລູກ ຍິງເຂົ້າໄປ. ອຶດບໍ່ອາວຸດ? ອາວຸດບໍ່ໄດ້ອຶດ ເພາະຜະລິດຢູ່ທຸກມື້. ຍບຂ ກໍບໍ່ແມ່ນວ່າໜ້ອຍເນາະ ເຈັດແປດໂຮງງານພຸ້ນ ຍັງໄດ້ຂາຍປະເທດອື່ນອີກທີ່ຕ້ອງການ. ມັນຊ້ຳຊິໄປໃຊ້ຢູ່ຫັ້ນ ໂອ້ຍ ຂອງທຳມະດາ. ຣັດເຊຍບໍ່ຜະລິດອັນໜ້ອຍ ແຕ່ພັດມີຂອງຈີນຜະລິດທີ່ມີຂາຍໄປທົ່ວຕະຫຼາດ ກໍເອົາມາໃຊ້ເນາະ. ມີແຕ່ເອົາລະບົບ GPS ມັນອອກ ເອົາລະບົບອັນ GLONASS ມັນເຂົ້າ ບາຍມັນໂລດແຫຼະ ເພາະ GPS ຕັດຖິ້ມ ໃສ່ GLONASS ບາດນີ້ ຈົນອາເມລິກາປະທ້ວງ ເພາະເມື່ອກ່ອນໄດ້ເງິນ GPS ບໍ່ແມ່ນໜ້ອຍ ມາມື້ນີ້ຫຼຸດລົງ. ຫຼາຍປະເທດກໍເຫັນດີແລ້ວບາດນີ້ ໂອເຄ ຂ້ອຍກໍຊິໃຊ້ລະບົບຂອງເຈົ້າ ເພາະວ່າມັນມີທົ່ວເຖິງຂອງ GPS ນີ້ ບຶດລະບໍ່ມີ ບຶດລະມີຢູ່ໃນນັ້ນ ເຫັນບໍ່? ລາຍຮັບຕົກບໍ່? ຕົກ. ບາດນີ້ມາເວົ້າເລື່ອງການນຳໃຊ້ເງິນບາດນີ້ ລະບົບການເງິນ. ດຽວນີ້ແມ້ແຕ່ເກົາຫຼີໃຕ້ ທີ່ອາເມລິກາຄຸມຫົວຢູ່ຫັ້ນນະ ປະກາດແລ້ວ ຈະໃຊ້ເງິນຢວນໃນການຊື້ຂາຍ. ຊຶ່ງເກົາຫຼີໃຕ້ນີ້ນະ ໃຊ້ເງິນທັງໝົດຊື້ຂາຍຢູ່ຕ່າງປະເທດ ຈະຮັບເງິນຢວນ 25 ເປີເຊັນ 75 ເປີເຊັນເປັນເງິນໂດລາເທົ່າໃດຍັງບໍ່ຮູ້. ແຕ່ວ່າໃນ 75 ເປີເຊັນ ເພິ່ນມີເງິນວອນເອງ. ນີ້ແຫຼະ ເຫັນແລ້ວ ເຫັນບໍ່? ແມ້ແຕ່ລູກນ້ອງຊັ້ນຈຳຂອງອາເມລິກາກໍຍັງຫັນມາໃຊ້ເງິນຢວນລະບາດນີ້ ໃນການຊື້ຂາຍ. ເພາະຈີນກໍບໍ່ເອົາເດ້. ເຈົ້າຢາກຂາຍນຳ ຢາກຄ້າຂາຍນຳຂ້ອຍ ກໍຂ້ອຍບໍ່ເອົາເງິນຢວນ. ຂ້ອຍບໍ່ເອົາເງິນໂດລາ ຂ້ອຍເອົາເງິນຢວນ. ຢາກເຮັດກໍເຮັດ ບໍ່ເຮັດລະກໍຢ່າ. ເພາະວ່າບໍ່ແມ່ນຂ້ອຍໄປຊື້ເຈົ້າຫຼາຍ ເຈົ້າມາຊື້ຂ້ອຍຫຼາຍກວ່າ. ຈຳເປັນເດ້ບາດນີ້. ຍີ່ປຸ່ນຄືກັນ. ເອົ້າ ຄັນຊິເຮັດຄ້າຂາຍກັບຣັດເຊຍກໍບອກວ່າ ຣັດເຊຍກໍບອກວ່າ ໂດລາບໍ່ເອົາ ເງິນຢຽນບໍ່ເອົາ ຂ້ອຍເອົາແຕ່ເງິນຣຸບກັບຄຳ. ມຶງຊິເຮັດກໍເຮັດ ບໍ່ເຮັດແລ້ວກໍຢ່າ. ເພາະວ່າເປັນຫຍັງບໍ່ເອົາໂດລາ? ຄັນເອົາໂດລາ ມັນການຄ້າສູງໆຂຶ້ນມາ ມັນກໍວ່າມັນອາຍັດ ເພາະມີແຕ່ຕົວເລກ. ກໍເຊີນມັນອາຍັດເລີຍບາດນີ້ເນາະ. ຄັນເປັນເງິນຣຸບແລ້ວໃຜຊິອາຍັດ? ເປັນຄຳແລ້ວໃຜຊິມາອາຍັດ? ອັນນີ້ເດ້. ສະນັ້ນຊາດເອີຣົບດຽວນີ້ກຳລັງຮຽກຮ້ອງ ຢາກໃຫ້ຮັບຮູ້ເງິນເອີໂຣ. ທາງຣັດເຊຍວ່າ ຂ້ອຍບໍ່ເອົາ ເພາະພວກເຈົ້າບໍ່ມີຫຍັງຂາຍໃຫ້ຂ້ອຍແລ້ວ. ເມື່ອກ່ອນນີ້ຂ້ອຍຊື້ບັນດາເຕັກໂນໂລຊີນ້ອຍໆທີ່ຂ້ອຍຄ້ານເຮັດ ເຮັດແລ້ວມັນລາຄາແພງ ຂ້ອຍຊື້ນຳເຈົ້າ. ແຕ່ວ່າມາມື້ນີ້ຂ້ອຍເຮັດເອງໄດ້ແລ້ວ. ເອົ້າ ຍົນອິນກໍເລີ່ມຜະລິດອອກມາດ້ວຍໂຄງສ້າງທີ່ເຮັດຢູ່ໃນພາຍໃນປະເທດ 100%. ຕູ້ກໍເຮັດໃນປະເທດ 100% ເອົ້າ ຍົນອື່ນໆກໍຄືກັນ ແລ້ວພັດຍັງຮ່ວມມືກັບຈີນອີກເນາະ ເຮັດຂະໜາດອັນ ຍົນຂະໜາດກາງບິນໄປ 6-7,000 ກິໂລນີ້ ແລ້ວຂອງຕົວເອງກໍຍັງມີອີກ ຊຸບເປີເຈັດເນາະ ທີ່ເຮັດອອກມາໃໝ່ໆນີ້ ໃຊ້ອັນ ໄອພົ່ນທີ່ວ່າປະຢັດພະລັງງານນີ້ ເວົ້າແທ້ປະຢັດຂອງອັນຍົນລຸ້ນດຽວກັນ ປະຢັດກວ່າຂອງຊາດຕາເວັນຕົກ 30%. ກໍຖືວ່າມັນເຮັດໃຫ້ລາຄາຖືກລົງ. ບາດນີ້ຊາດຕາເວັນຕົກເດ້ ບາດນີ້ຄວ່ຳບາດຣັດເຊຍ ປິດນ່ານຟ້າຣັດເຊຍ ຕົວເອງບິນກໍຕ້ອງໄດ້ໂຄ້ງລະບາດນີ້ເນາະ ເພາະຜ່ານບໍ່ໄດ້ເດ້ ໂຄ້ງ. ໂຄ້ງລະເຮັດແນວໃດບາດນີ້? ຈີນໄດ້ປຽບບາດນີ້ ຈີນບິນຜ່ານຣັດເຊຍ ບິນໄປເອີຣົບ ໄປໃສໄປໃສ ຜ່ານ. ສະນັ້ນລາຄາການບິນສູ້ຈີນບໍ່ໄດ້. ຮຽກຮ້ອງເດ້ບາດນີ້ ຢາກໃຫ້ເອົາລາຄາສ່ຳກັນ ເພາະເພິ່ນ ຍົນເພິ່ນຊິບໍ່ມີຄົນຂີ່ເດ້ຈັກໜ້ອຍ. ແຕ່ວ່າຍົນຈີນພັດເຕັມບາດນີ້ ໄດ້ເພີ່ມຖ້ຽວບິນ. ຍ້ອນຫຍັງ? ກໍຍ້ອນວ່າຈີນກັບຣັດເຊຍເຂົາບິນຜ່ານກັນໄດ້ ຊິໄປຝຣັ່ງ ໄປອັງກິດ ໄປໃສ ບິນຜ່ານຣັດເຊຍໄປກໍໄປຮອດ. ເຈົ້າມາໂຄ້ງໂພ້ ອ້ອມລົງໄປຈົນ ຊ້ຳບໍ່ພໍ ອັນຊິໄປເຂດຕາເວັນອອກກາງກໍບໍ່ກ້າໄປອີກບາດນີ້ ດຽວໂຄ້ງໄກກວ່ານັ້ນອີກ ຕາຍບໍ່ບາດນີ້? ຈາກລາຄາເຄີຍຊື້ຂາຍ 1,000 2,000 ດຽວນີ້ມາຂຶ້ນໄປ 4-5,000. ບັດເຂົາກໍມາຂີ່ຂອງຈີນບາດນີ້ 700-800. ມັນເລີຍເຮັດໃຫ້ສົມດຸນຂອງເສດຖະກິດດຽວນີ້ກຳລັງຊິພັງ ຊາດຕາເວັນຕົກກຳລັງຊິພັງ ແຕ່ວ່າພາກັນດີ້ນເຮືອກສຸດທ້າຍ. ອາເມລິກາກໍຫຼັງຈາກປະລາໄຊຢູ່ອັນຕາເວັນອອກກາງ ກໍຊິທຳລາຍອີຣານ ຊິອັນນັ້ນອີຣານ. ໂອ້ຍ ຄັນມັນທຳລາຍໄດ້ຄືອີຣັກແຕ່ກີ້ ມັນກໍເຮັດແລ້ວ ມັນເຮັດບໍ່ໄດ້. ດຽວນີ້ບັນດານາຍມັນທີ່ຂຶ້ນເປັນລັດຖະມົນຕີທັງຫຼາຍກໍພາກັນອອກມາເວົ້າແລ້ວ. ມື້ວານນີ້ກໍຍັງເວົ້າແຫຼະ ອາເມລິກາໄປທຳລາຍໂຮງຮຽນຂອງເດັກນ້ອຍຢູ່ໃນອີຣານເນ. ບັດນີ້ເພິ່ນເວົ້າວ່າຄວາມຜິດນັ້ນບໍ່ແມ່ນຕົວເອງຜິດອີກເດ້ ໄປຖິ້ມໃສ່ນັກບິນ ວ່ານັກບິນຫັ້ນໂງ່ ນັກບິນຫັ້ນຈ້າ ໄປຖິ້ມໃສ່ໂຮງຮຽນ ພວກເຮົາບໍ່ໄດ້ສັ່ງ. ສະແດງວ່ານັກບິນອາເມລິກາເຮັດຕາມໃຈວ່າຊັ້ນ ມັນໂງ່ ມັນຈ້າ ມັນບໍ່ຮູ້ເດັກນ້ອຍວ່າຊັ້ນຊີ້. ນີ້ແຫຼະ ໃຫ້ຈື່ໄວ້ໂລດ ທຶນນິຍົມມັນເປັນແນວໃດ ມັນດີບໍ່ ຫຼືບໍ່ດີບໍ່? ແຕ່ວ່າພວກໄປກິນນ້ຳໃຕ້ຊອກມັນ ມັນຍ້ອງວ່າດີເບິດ ແຕ່ໃນຄວາມເປັນຈິງໃນໂລກນີ້ນະ ບໍ່ມີດອກຄຳວ່າດີ ເພາະຄວາມຫຼຸດໂຕນກັນທາງດ້ານການດຳລົງຊີວິດ ມັນມີເສດຖີກັບຜູ້ທຸກຍາກ. ອາເມລິກາມີຜູ້ທຸກຍາກຮອດ 50-60 ລ້ານ ຫາໄປເວົ້າປະເທດອື່ນວ່າທຸກຍາກ ບໍ່ທຸກແນວໃດ ເອົາລະເບີດມາຖິ້ມໃສ່ກັນ. ຄືລາວນີ້ທຸກແຫຼະ 8 ລ້ານລູກ 80 ລ້ານລູກ ມັນຍັງຢູ່ໃນດິນລາວນີ້ ແຕ່ວ່າມັນຊິເອົາເງິນມາໃຫ້ເກັບກູ້ ບໍ່ມີ. ເວົ້າຊື່ໆ ຊິໃຫ້ 90 ລ້ານ ແມ້ແຕ່ເຊັນດຽວມັນຍັງບໍ່ຮອດ. ແຕ່ບັນດາເຫັບໝາເຫົ່າ ເຫົ່າຈົນສຽງຄໍຊິບໍ່ມີແລ້ວດຽວນີ້ ໃຫ້ມັນເຫົ່າໄປໂລດ. ເປັນແນວນັ້ນ. ສະນັ້ນແຫຼະ ສາມປະເທດ ສີ່ປະເທດນີ້ ເກົາຫຼີເໜືອ, ອີຣານ, ຣັດເຊຍ, ຈີນ ເຂົາບໍ່ຖິ້ມກັນແລ້ວ. ເພາະຈີນນີ້ ຄັນບໍ່ມີຣັດເຊຍນີ້ກໍໝຸ່ນປຸ້ຍໆ ເຂົາຊິແຍ່ເຂົ້າໄປເນາະ. ດຽວນີ້ມີຣັດເຊຍທຳລາຍພວກນີ້ໄວ້ຢູ່ແລ້ວ. ສະນັ້ນຈີນນີ້ສ້າງເສດຖະກິດໄວ້ ມີຫຍັງກໍຊ່ວຍເຫຼືອຊຶ່ງກັນແລະກັນ ເພາະໄດ້ເຊັນສັນຍາຮອບດ້ານ. ອີຣານຄືກັນ. ເປັນຫຍັງອີຣານຈຶ່ງກ້າບອກວ່າຊິທຳລາຍອາເມລິກາໄດ້? ເພາະອີຣານກໍສາມາດເຮັດລູກຈະຫຼວດບິນໄກໄປໄດ້ຮອດ 15,000 ກິໂລແມັດແລ້ວ ຊຶ່ງອາເມລິກາແມ້ແຕ່ 5,000 ມັນຍັງບໍ່ມີ. ຄັນມັນມີ ມັນຂຶ້ນດາວທຽມເອງແລ້ວ. ທົດລອງມື້ໃດກໍແຕກ ລອງມື້ໃດກໍແຕກ. ເອົ້າ ທິດກ່ອນນີ້ກໍລະເບີດ ບໍ່ທັນໄດ້ຂຶ້ນຊ້ຳ ຈູດໄຟເຂົາປັບ ແອໆໆ ເບິ່ງຄວັນຕຸ່ມ ແລ້ວກໍດົມຂຶ້ນເລີຍ. ນີ້ ຄວາມຮູ້ຂອງພວກເຫັບໝາໄປເປັນວິຊາການໃຫ້ເຂົາ. ເອົ້າ ມາເບິ່ງປະຕິບັດການພິເສດເນາະ ເພາະວ່າບໍ່ໄດ້ເວົ້າມານີ້ 9 ອາທິດ 9 ອາທິດນີ້ ແຕ່ລະອາທິດນີ້ມາເບິ່ງຕົວເລກ 22 ເດືອນ 5 2026 ນີ້ ຂ້າຕາຍໄປທັງໝົດ 6,785 ບັກ, ທີ 29 ເດືອນ 5 ຂ້າຕາຍທັງໝົດ 7,830 ບັກ, ວັນທີ 5 ເດືອນ 6 ຂ້າຕາຍໄປ 8,130 ບັກ, ວັນທີ 12 ເດືອນ 6 ຂ້າຕາຍໄປ 9,355 ບັກ, ວັນທີ 19 ເດືອນ 6 ຂ້າຕາຍໄປ 9,370 ບັກ, ວັນທີ 26 ເດືອນ 6 ຂ້າຕາຍໄປ 10,075 ບັກ, ວັນທີ 10 ເດືອນ 7 ຂ້າຕາຍໄປ 9,940 ບັກ, ວັນທີ 17 ເດືອນ 7 ເນາະ ມື້ນີ້ຂ້າຕາຍ 10,345 ບັກ. ເອົ້າ ເກືອບອາທິດລະ 10,000 ລວມທັງໝົດເນາະ ໃນ 9 ອາທິດນີ້ 81,255 ບັກ. ມັນກໍຂົນມາຕິ 50 ປະເທດນັ້ນຂົນກັນມາໂລດ. ຣັດເຊຍບໍ່ໄດ້ຫ້າມ ແຕ່ວ່າຣັດເຊຍກໍທຳລາຍອາວຸດເຂົ້າມາຮອດຊາຍແດນ ທຳລາຍ ດຽວນີ້ຕັດຂົວຈາກອຸກຣາຍນາໄປຫາໂປໂລຍ ຍິງຖິ້ມແລ້ວ. ມຶງຈະຂົນມາທາງໃດຂົນໂລດ ທາງລົດໄຟ ຫົວລົດໄຟມີເທົ່າໃດທຳລາຍເບິດ. ເພາະຢູ່ໃນອຸກຣາຍນາມີຫົວລົດໄຟທັງໝົດ 4,000 ກວ່າຫົວ. ຣັດເຊຍກໍບອກວ່າ 4,000 ກວ່າຫົວນີ້ຍັງໃຊ້ໄດ້ຢູ່ 2,000 ປາຍ. ສະນັ້ນເລີ່ມທຳລາຍຫົວລົດໄຟນີ້. ຫາງມັນນັ້ນຢ່າມັນ ບໍ່ມີຫົວມັນໄປບໍ່ໄດ້. ເອົາໂລດແຫຼະເນາະ. ໄຟຟ້າຄືກັນ ສະຖານີຫັ້ນທຳລາຍໂລດ ເຂື່ອນຫັ້ນບໍ່ຕ້ອງແຕະຕ້ອງມັນ. ສະຖານີຈ່າຍໄຟຫັ້ນເອົາເລີຍ ເຈຍຣານລົງໜ້ອຍໜຶ່ງກໍຖືວ່າໝົດແລ້ວໝໍ້ແບ່ງ. ມັນກໍບໍ່ມີອັນໃຊ້ ມັນຊິເອົາໃສມາກໍໃຫ້ມັນເອົາ. ນ້ຳມັນມີທຳລາຍ ບໍ່ໃຫ້ມັນໄດ້ສັນຈອນ. ໃນທີ່ສຸດແຫຼະ ເອີຣົບກໍເລີ່ມເບື່ອ ເບື່ອອຸກຣາຍນາ ຈົນບໍ່ຢາກ ຈົນຢາກສົ່ງຄົນທີ່ອົບພະຍົບໄປຢູ່ອັນເອີຣົບດຽວນີ້ກັບຄືນ. ບໍ່ຢາກຮັບ ບໍ່ຮັບແລ້ວ ມັນບໍ່ມີປະໂຫຍດເລີຍເດ. ໄປກໍໄປໃຫ້ເຂົາລ້ຽງ ໃຫ້ເຂົາເກືອ ໃຫ້ເຂົາອັນນັ້ນອັນນີ້ ເຂົາກໍບອກວ່າບໍ່ຢາກຮັບແລ້ວ. ສົ່ງຄືນມາທາງນີ້ ທາງນີ້ກໍວ່າ ຂ້ອຍກໍຮັບບໍ່ໄດ້ຄືກັນ. ເອົາໄປໃສລະບາດນີ້? ຊິເກນເຂົ້າທະຫານບາດນີ້ ຊິເອົາມາຕີຣັດເຊຍ ຈ້າງຫົວແຕກມັນກໍບໍ່ມາເນາະ. ມີແຕ່ມັນຊິພາກັນລີ້ດຽວນີ້ນະ. ຊ້ຳບໍ່ພໍ ດຽວນີ້ຢູ່ຄຽບ ເດັກນ້ອຍ ເພາະວ່າບໍ່ທັນຮອດກະສຽນ ພາກັນອອກມາປະທ້ວງ ທັງຢູ່ໂອເດຊາ ທັງລະວົບ ຄຽບ ຢູ່ໃສອີກ ນິໂກລາຍ ຢູ່ໃສ ເຂົາປະທ້ວງເບິດດຽວນີ້. ເດັກນ້ອຍເດ້ ບໍ່ໄດ້ມີໃຜສັ່ງໃຜສອນອີກເດ້ ພາກັນອອກມາຍ້ອນວ່າພໍ່ແມ່ທີ່ເຂົາໄປຫາຍໂຕເລີຍ. ລັດຖະບານພັດບໍ່ເບິ່ງບາດນີ້ ເງິນກໍບໍ່ໄດ້ ບໍ່ຮູ້ວ່າພໍ່ໄປຢູ່ໃສ ອີ່ຫຍັງຢູ່ໃສ ເຂົາອອກມາປະທ້ວງ ເດັກນ້ອຍປະທ້ວງລະເນາະ. ໃຫ້ມັນຢູ່ໄປໂລດບາດນີ້. ຣັດເຊຍກໍບໍ່ຕ້ອງຫຍັງ ບໍ່ຕ້ອງຫຍັງ ເພາະພວກອອກມາສ່ວນຫຼາຍກໍເວົ້າພາສາຣັດເຊຍຫັ້ນແຫຼະ ແຕ່ວ່າເປັນສຽງອຸກຣາຍນາກໍຢ່າມັນເນາະ ຟັງເຂົ້າໃຈຢູ່. ແມ້ແຕ່ໃຫ້ມັນເວົ້າພາສາອຸກຣາຍນາກໍເຂົ້າໃຈຢູ່ ພຽງແຕ່ບາງສັບເທົ່ານັ້ນທີ່ມັນພ້ຽນ ຄືສຽງຊຳເໜືອເຮົາກັບສຽງໄທໃຕ້ເນາະ. ໄປໃສ? ທາງນັ້ນວ່າໄປເກີ ມັນກໍບໍ່ເຂົ້າກັນປານໃດເນາະ ແຕ່ກໍເປັນຄົນລາວ. ອັນນັ້ນຄືກັນ ສຽງບໍ່ເຂົ້າກັນ ແຕ່ວ່າມັນຟັງກັນໄດ້ ເຂົ້າໃຈກັນໄດ້ ເພາະມາເຜົ່າດຽວກັນ ພຽງແຕ່ມາແຍກຕາມຄວາມຄິດຂອງຊາດຕາເວັນຕົກຊື່ໆ. ອັນນີ້ອອກມາປະທ້ວງລັດຖະບານຕົວເອງ ແຕ່ວ່າສຸດທ້າຍມັນຍັງເວົ້າວ່າຊັງຣັດເຊຍຢູ່ ກໍຣັດເຊຍກໍບອກວ່າຊັງກໍຊັງ ບໍ່ເປັນຫຍັງ ຄັນສູໄປລອດນັ້ນເນາະ. ແຕ່ວ່າຫຼາຍພັກກະ ທີ່ອັນເຊເລັນສກີບໍ່ໃຫ້ເຄື່ອນໄຫວ ກໍບອກວ່າມີແຕ່ຮ່ວມມືຣັດເຊຍເທົ່ານັ້ນຊິໄປໄດ້. ແຕ່ວ່າມາດຽວນີ້ພັດແຕ່ງຕັ້ງນາຍົກໃໝ່ຂຶ້ນມານີ້ ຫາກໍແຕ່ງຕັ້ງນີ້ ພັດປະກາດອີກແລ້ວ ຊິເອົາອຸກຣາຍນານີ້ເຂົ້າໄປເອີຣົບ ຮອດ 2030 ນີ້ໃຫ້ເຂົ້າ. ມຶງຊິຢູ່ຮອດ 2030 ບໍ່? ເປັນແນວນັ້ນ. ບາດນີ້ມາເບິ່ງຕົວເລກຂອງພາຫະນະເຕັກນອກເຕັກນິກ ແລະ ຂອງອີ່ຫຍັງຕ່າງໆເນາະ. ມາຮອດມື້ວັນທີ 17 ເດືອນ 7 ນີ້ ຖືວ່າຍິງຍົນຮົບໄປທັງໝົດ 673 ລຳ, ທຳລາຍເຮລິຄອບເຕີໄປທັງໝົດ 284 ລຳ. ຖືວ່າອັນນີ້ນີ້ຄືຈະບໍ່ມີການປ່ຽນແປງແລ້ວ ມາປີປາຍແລ້ວເນາະ ຕົວເລກຍັງຄືເກົ່າຢູ່. ທຳລາຍອັນນ່າ ຍົນບໍ່ມີຄົນຂັບໄປທັງໝົດ ຖືວ່າ 123,156 ລຳ. ທຳລາຍລົດລູກສອນ ຖານຍິງລູກສອນ ທັງໝົດແຫຼະ 666 ຊຸດເນາະ, ທຳລາຍລົດຖັງຍານເກາະຕ່າງໆຫັ້ນ 30,183 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດຫັ້ນ 1,760 ຄັນ, ແລ້ວກໍທຳລາຍອັນປືນໃຫຍ່ ປືນຄົກໃນດິນທັງໝົດ 35,795 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 66,695 ຊຸດ, ກໍຖືວ່າມີແນວນັ້ນ. ເອົ້າ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່ເນາະ. ຊ່ວງໃດບໍ່ມີວຽກກໍຊິໄດ້ອອກລາຍການ, ແຕ່ວ່າຊ່ວງໃດມີວຽກແທ້ກໍຊິໄດ້ຢຸດພັກເປັນບາງເວລາໄປເນາະ. ເອົາ ຂໍໃຫ້ທຸກທ່ານສະບາຍດີ.